ຖ້າທຽບກັບງົວນະ ງົວສາມຕົວນີ້ທໍ່ຄວາຍຕົວດຽວຊື່ໆນະ. ເພາະສະນັ້ນເຮົາກໍເລີຍເລືອກລ້ຽງຄວາຍຫຼາຍກວ່າ. ນີ້ ອັນນີ້ຈະເປັນໜອງທີສອງເດີ ໜອງທີສອງ ເວລາຕອນຕົວອ່ອນໆ ຕົວນ້ອຍໆນະ ມັນຕາຍຫຼາຍຄືກັນ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນານໆເທື່ອຈະມາອີກເທື່ອໜຶ່ງເນາະ ຄືຢ່າງທີ່ຫຼາຍຄົນຮູ້ແຫຼະ ຊ່ວງນີ້ເນາະ ໄປໃສມາໃສບໍ່ໄດ້ພີ່ນ້ອງເອີຍ ຕ້ອງໄດ້ເຝົ້າສາວຄູເນາະ. ຍັງບໍ່ອອກມາເທື່ອ ລູກຍັງບໍ່ອອກມາເທື່ອເນາະ. ເດືອນນີ້ແຫຼະ ແຕ່ວ່າຕາມວ່າຊິຮອດຍາມຕາມໝໍນັດແລ້ວ ແຕ່ຍັງບໍ່ອອກມາເທື່ອເນາະ. ໜ້າຈະບໍ່ເກີນອາທິດໜ້ານີ້ບໍ ກໍເລີຍວ່າຕ້ອງໄດ້ເຝົ້າຕະຫຼອດເນາະ. ນີ້ນານໆເທື່ອຊິໄດ້ມາອັບເດດໃຫ້ທຸກຄົນໄດ້ເບິ່ງກັນ. ມື້ນີ້ເຮົາມາເບິ່ງນີ້ ອັນນີ້ແສງເດືອນແສງດາວພຸ້ນ ແລ້ວກໍນີ້ ຕົວນີ້ ໂອ້ຍ ໂຊກດີສຸດ ມີລູກແລ້ວທຸກຄົນ. ນີ້ທ້ອງໃຫຍ່ແລ້ວ ບໍ່ຮູ້ວ່າໄດ້ຈັກເດືອນແລ້ວເນາະ. ແລ້ວກໍໂຕນ້ອຍໆເນາະ ນີ້ຄືໂຕຫຼັງນີ້ເນາະ ໂຕຫຼັງນີ້ຕອນເຮົາເອົາມານີ້ໄດ້ 15 ວັນເນາະ ຄອດໄດ້ 15 ວັນ ແລ້ວກໍເຮົາຊື້ມາເລີຍນີ້ ເຫັນບໍ່? ຕອນນີ້ໃຫຍ່ສ່ຳອ້າຍມັນແລ້ວນີ້ ໃຫຍ່ສ່ຳກັນເລີຍ. ມັນໄປດູດຫາມຂອງອ້າຍມັນນີ້ ເອີຍ ສັດເອີຍ. ນີ້ແຫຼະທຸກຄົນ ບໍ່ໄດ້ເຮັດຄລິບເປັນປະຈຳຊ່ວງນີ້ ຄານີ້ຄານັ້ນຕະຫຼອດ. ມີງົວສອງໂຕ ນີ້ ເຫັນດອກເຫັນຜົນພີ່ນ້ອງເອີຍ ເລີ່ມໃຫຍ່ແລ້ວ ຄືໂຕນ້ອຍໆ ໂຕນັ້ນຄືກັນເນາະ. ຕອນອອກມານີ້ສ່ຳກັນ ໃກ້ຄຽງກັນ ປະມານ 20 ວັນ ໂຕນັ້ນນະ 21 22 ວັນບໍ. ຕອນນັ້ນຈ່ອຍ ແມ່ນີ້ ໂຕນີ້ຕຸ້ຍ ແຕ່ວ່າໂຕນີ້ບໍ່ແນ່ໃຈວ່າມັນຕັ້ງທ້ອງແລ້ວບໍ ບໍ່ຮູ້ເນາະ ຍັງບໍ່ສັງເກດເຫັນເທື່ອ. ຕອນນັ້ນຈ່ອຍໆ ມັນເປັນແຜເດ້ ຕອນນີ້ ໂອ້ ຕຸ້ຍພີດີງາມພີ່ນ້ອງເອີຍ. ນີ້ ເພາະວ່າເຮົາປູກຫຍ້າແລ້ວ ກວ່ານີ້ເຮົາປ່ອຍຂຶ້ນທາງນີ້ລະ ປ່ອຍແບບທຳມະຊາດເລີຍເນາະ ລ້ອມຮົ້ວ ກັ້ນຮົ້ວ ແລ້ວໃຫ້ມັນຢູ່ແບບທຳມະຊາດພີ່ນ້ອງ. ນີ້ ນີ້ແຫຼະຄວາມສຸກເນາະ ຄວາມສຸກອີກແບບໜຶ່ງ ເວລາເຮົາມາເຫັນສັດແມ່ນຫຍັງຢູ່ດີມີແຮງເນາະ ຕຸ້ຍພີດີງາມ ເຮົາກໍອຸ່ນໃຈ ສະບາຍໃຈ ຄວາຍເຜືອກ ຄວາຍດອນ. ເອີຍ ຢູ່ດີໆ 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 ຢ່າຕາມມາ ຢ່າຕາມມາ. ຄືນານໆທີ່ຕ້ອງເອົານ້ຳເກືອໃຫ້ມັນກິນເນາະ ຄືເອົາເກືອຫັ້ນໄປປະສົມກັບນ້ຳ ແລ້ວກໍໃຫ້ມັນກິນ. ເຮີ້ຍ ຢ່າມາ ຢ່າມາ ເອີຍ. ໂຕນີ້ ໂອ້ ຕຸ້ຍແຮງ ເນື່ອງຈາກວ່າມັນຕັ້ງທ້ອງເນາະ ໜ້າຈະໄດ້ 3-4 ເດືອນແລ້ວບໍ. ຢ່າມາ. ຄືທຸກຄົນ ຕອນນີ້ເຮົາຂຶ້ນມາຈຸດທີ່ຄວາຍກິນຫຍ້າເນາະ ນີ້ເຫັນບໍ່? ຄືປະເພດຫຍ້າຕົ້ນເຕ້ຍ ຫຍ້າລູຊີນີ້ ຄວາຍນີ້ມັນຈະຢຽບຕາຍໝົດນະ ເຫັນບໍ່? ແຕ່ວ່າດຽວຮອດລະດູຂອງມັນ ມັນກໍຈະອອກມາປຸງຍອດອີກ ພີ່ນ້ອງເອີຍ. ນີ້ ແລ້ວກໍຫຍ້າທີ່ມັນຂຶ້ນຕາມທຳມະຊາດ ມັນກໍຈະກິນໝົດເນາະ ຄວາຍເນາະ ບໍ່ເລືອກຫຼາຍ ແຕ່ວ່າງົວມັນຈະເລືອກຫຼາຍນະ. ຖ້າທຽບແລ້ວເນາະ ງົວສາມຕົວນີ້ຈະໄດ້ແບບວ່າຄວາຍຕົວດຽວ. ເວົ້າງ່າຍໆ ຄືລ້ຽງຄວາຍມັນຈະຍາກເນາະ ກິນຫຍ້າຫຼາຍ ແຕ່ວ່າມັນກະດີກວ່ານະ ດີກວ່າ. ຕົວຄວາຍມັນມີລາຄາຫຼາຍເນາະ ຖ້າທຽບກັບງົວນະ ງົວສາມຕົວນີ້ທໍ່ຄວາຍຕົວດຽວຊື່ໆນະ. ເພາະສະນັ້ນເຮົາກໍເລີຍເລືອກລ້ຽງຄວາຍຫຼາຍກວ່າ. ນີ້ບັນຍາກາດພີ່ນ້ອງເອີຍ ສຸດຍອດເລີຍ. ນີ້ ເພາະວ່າໂຕນີ້ເນາະ ໂຕທີ່ເຮົາລ້ຽງຄວາຍນີ້ນະ ປະມານ 5 ເຮັກຕານະ 5 ເຮັກຕາ ຖ້າໄລ່ເປັນໄຮ່ກໍປະມານຫ້າ ຫົກ 30 ປະມານ 30-40 ເຮັກຕາພຸ້ນແຫຼະ. ເພາະວ່າ 30-40 ໄຮ່ພຸ້ນແຫຼະ ເພາະວ່າ 1 ເຮັກຕານີ້ມັນຈະຕົກຢູ່ປະມານ 6 ໄຮ່ເຄິ່ງນະ. ໂອເຄທຸກຄົນ ເຮົາພາມາເບິ່ງບັນຍາກາດ. ສົມມຸດວ່າມັນກິນໝົດຈຸດນີ້ ມັນກໍຊິລົງໄປພຸ້ນແຫຼະ. ມັນກວ້າງນະພຸ້ນ. ໄປ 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 ເຮົາໄປກິນຈຸດນັ້ນໝົດແລ້ວກໍພໍດີ ທາງພີ້ກໍພໍດີປຸງຍອດນະ. ນີ້ມັນກໍດີເດ້. ດຽວຖ້າມີທຶນອີກເນາະ ປີໜ້ານີ້ເຮົາຊິຊື້ແມ່ຄວາຍເນາະ ແມ່ພັນມາເພີ່ມອີກຈັກສອງໂຕ. ນີ້ ໂອ້ ບັນຍາກາດຍອດຟ້າຫຼັງຝົນພີ່ນ້ອງ. ມື້ເຊົ້ານີ້ຝົນຕົກຝອຍໆໜ້ອຍໜຶ່ງ. ຊ່ວງນີ້ຕ້ອງໄດ້ມາຄົນດຽວ ເພາະວ່າສ ສາວຄູ່ມາບໍ່ໄດ້ແລ້ວ ຢ່າງທີ່ບອກໄປ ບໍ່ຮູ້ວ່າມັນຊິອອກເນາະ ລູກຊິອອກມາມື້ໃດຫັ້ນນະ ເຮົາກໍເລີຍວ່າໄປໃສບໍ່ໄດ້ ໄດ້ຟ້າວ. ນີ້ໂຕໄກ່ບໍ່ຮູ້ວ່າມັນໄປຫາກິນທາງໃດໝົດເນາະ ເຫັນກັບມາແຕ່ສີ່ຫ້າໂຕ. ໂອເຄ ເຮົາເອົາເກືອໃຫ້ງົວໃຫ້ຄວາຍກິນ ມັນກະຫຼັງຈາກກິນເກືອ ກິນນ້ຳເກືອອີ່ມແລ້ວເນາະ ມັນກໍຈະລົງມາກິນນ້ຳ ເຫັນບໍ່? ເຫັນງົວມັນລົງມາກິນນ້ຳ ກິນນ້ຳແລ້ວກໍມັນກໍຊິຂຶ້ນໄປກິນຫຍ້າອີກ ກິນຫຍ້າອີ່ມແລ້ວກໍມັນກໍຊິນອນເນາະ. ສຳລັບໂຕງົວມັນຊິບໍ່ຫາກິນກາງຄືນເດີ ກາງຄືນມັນຊິນອນເນາະ ແຕ່ວ່າໂຕຄວາຍນີ້ມັນຫາກິນທັງອັນກາງຄືນກາງເວັນໝົດນະ ມັນບໍ່ນອນເນາະ ນອນພັກແປັບດຽວແລ້ວກໍໄປກິນ. ເຮີ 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 ພຸ້ນ ພຸ້ນ. ມັນມີຫຍ້າຫຼາຍແລ້ວກະ ໂອ້ ເຕີບໂຕໃຫຍ່ໄວເນາະ ໂຕໄວ ໂຕໄວພີ່ນ້ອງເອີຍ. ນີ້ຫຼັງຈາກໃຫ້ອາຫານໄກ່ແລ້ວ ເຮົາກໍຊິເອົາມາໃຫ້ອາຫານປາກັນພີ່ນ້ອງເອີຍ. ເລີ່ມໃຫຍ່ແລ້ວ ເລີ່ມໂຕແລ້ວ. ໂອ້ ມີປາຊິວນ້ອຍຫຼາຍໆ ເປັນປາຊິວນ້ອຍທຳມະຊາດນະ. ນີ້ຊິ ບໍ່ຮູ້ວ່າກ້ອງເຫັນບໍ່. ໃຫ້ຫາມ ໃຫ້ຫາມ. ປາເລີ່ມໃຫຍ່ແລ້ວພີ່ນ້ອງເອີຍ ຊິເຂົ້າເດືອນທີ 3 ລະ. ອາຫານປາເຮົາຊິໃຫ້ເປັນຮຳກັບເປັນອັນຕົ້ນກ້ວຍ ຫຍ້າແມ່ນຫຍັງເນາະ ແຕ່ວ່າອາຫານເມັດນີ້ເຮົາດົນໆກໍຊິໃຫ້ເທື່ອໜຶ່ງ ເພາະວ່າຖ້າໃຫ້ອາຫານເມັດມັນຊິ ຄ່າລ້ຽງມັນຈະມີຕົ້ນທຶນຂຶ້ນຫຼາຍນະ ກໍເລີຍວ່າເຮົາຄ່ອຍໆລ້ຽງແບບທຳມະຊາດ ທຳມະຊາດເນາະ ອໍແກນິກ. ໂອ້ ປາ. ປາພີ່ນ້ອງເອີຍ. ໜອງນີ້ເນາະ ເຮົາປ່ອຍໄປປະມານ 3,000 ຕົວ ດຽວຮອດລະດູເອົາອອກເນາະ ຮອດຍາມເອົາອອກແລ້ວ ບໍ່ຮູ້ວ່າມັນຊິເຫຼືອເທົ່າໃດ ລອງລຸ້ນເບິ່ງ ເພາະວ່າອັນນີ້ກໍຈະເປັນປີແລກທີ່ເຮົາລ້ຽງປາເນາະ ລອງຜິດລອງຖືກເບິ່ງ. ແລ້ວກໍສຳລັບສອງໜອງນີ້ ໜອງລະ 1,000 ຕົວ 1,000 ຕົວ. ທີ່ຈິງໂຕນີ້ປ່ອຍໄດ້ປະມານ 5,000 ຕົວ ໜອງນີ້ເນາະ ກວ້າງ ມັນກວ້າງ ກະວ່າເຮົາຊິປ່ອຍປະມານ 5,000 ຕົວນະ. ດຽວລອງປ່ອຍຊຸດນີ້ເບິ່ງເນາະ ທົດລອງເບິ່ງ ດຽວຖ້າວ່າເປັນໄປໄດ້ກໍ ຊຸດໜ້າເຮົາກໍຊິປ່ອຍປະມານ 4-5,000 ຕົວ. ແລ້ວກໍລາຄາໂຕລູກປາຄ່ອນຂ້າງແພງນະພີ່ນ້ອງເອີຍ ເຮົາຊື້ໂຕໜຶ່ງ 1 ບາດ 50 ສະຕັງເນາະ ຊື້ແຕ່ຢູ່ອຳເພີຊຽງຂອງມານະ ຢູ່ຊຽງຮາຍເນາະ ອຳເພີຊຽງຂອງ ຈັງຫວັດຊຽງລາຍ. ພຸ້ນ ພຸ້ນເນາະ ເຫັນວິ່ງໄປວິ່ງມາ ໜ້າຈະເປັນປາເດີ ຫົວປາເດີ ມັນກຳລັງກິນຮາມນີ້. ນີ້ ອັນນີ້ຈະເປັນໜອງທີສອງເດີ ໜອງທີສອງ ເວລາຕອນຕົວອ່ອນໆ ຕົວນ້ອຍໆນະ ມັນຕາຍຫຼາຍຄືກັນ. ປ່ອຍໄປ 1,000 ຕົວ ບໍ່ແນ່ໃຈວ່າມັນຊິເຫຼືອເທົ່າໃດເນາະ ດຽວລຸ້ນນຳກັນຕອນທ້າຍພຸ້ນແຫຼະພີ່ນ້ອງ. ພຸ້ນ ເຫັນບໍ່ປາ? ໃຫ້ອາຫານປາແລ້ວ ເຮົາກໍຊິໄປເກັບໝາກເຜັດໝາກເຂືອທີ່ອາມ່າປູກໄວ້. ອາມ່າປູກໄວ້ຫຼາຍຢູ່ ພໍບໍ່ໄດ້ຊື້ກິນນະ. ສ່ວນຫຼາຍເຮົາຈະຊື້ນີ້ ຈະຊື້ພວກຊີ້ນເນາະ ພວກເນື້ອນະ ດົນໆກໍໄປຊື້. ບໍ່ແມ່ນນີ້ ພວກອັນນີ້ນີ້ຈະເພິ່ງພາທຳມະຊາດ ຈະເພິ່ງພານີ້ແຫຼະ ສິ່ງທີ່ເຮົາເຮັດເອງ. ເຫັນບໍ່ ໝາກເຜັດ. ໝາກເຜັດອ່ອນໆ ກຳລັງອອກ ພີ່ນ້ອງເອີຍ ນີ້ ອາມ່າປູກໄວ້. ໂອ້ ເຫັນບໍ່ ເປັນໝາກຫຼາຍສຸດ. ນີ້ກໍມະເຂືອຍາວ. ອັນໃດທີ່ເຮົາປູກເອງໄດ້ ເຮົາຊິປູກເອງໝົດ ພີ່ນ້ອງເອີຍເນາະ. ພໍບໍ່ໄດ້ໄປຊື້ ຢ່າງທີ່ບອກໄປ ໝາກເຜັດໝາກເຂືອແຖວນີ້ ບໍ່ແມ່ນແຕ່ເຮົາກິນເນາະ ເວລາຊາວບ້ານເຂົາມາຫາຂອງປ່າ ມາຫາລົດດ່ວນບໍ ມາຫາມີຫຍັງຢູ່ແຖວໆນີ້ ເຂົາກໍຊິເກັບໄປກິນນະ. ຄືເຂົາໄປເກັບກິນໃສ່ປາກໃສ່ທ້ອງບໍ່ວ່າຫຍັງເນາະ ແຕ່ວ່າບາງຄົນກໍລັກເກັບໄປຂາຍນີ້ກໍບໍ່ໄດ້ເດີເນາະ. ຄັນເກັບກິນບໍ່ເປັນຫຍັງ ເກັບໂລດເນາະ. ຄົນເຖົ້າຄົນແກ່ກໍຜ່ານໄປໆມາໆກໍເກັບໄດ້ ບໍ່ເປັນຫຍັງນະ. ແຕ່ວ່າຊິເກັບໄປຂາຍ ເກັບໄປຈົນເກີນກຳນົດ ອັນກໍບໍ່ໄດ້. ນີ້ໝາກເຜັດງາມໆ ພີ່ນ້ອງເອີຍ ດຽວຊິໃຫ້ທຸກຄົນເບິ່ງກັນ. ໂອ້ ງາມ ເປັນໝາກດົກສຸດພີ່ນ້ອງ. ເພາະວ່າຄືນີ້ແຫຼະ ຫຼາຍຄົນສົງໄສວ່າເປັນຫຍັງຄົນດອຍເຂົາເປັນຫຍັງຄືຕ້ອງເຜົາໄຮ່ທຸກປີທຸກປີຫັ້ນນະ ເຜົາປ່າທຸກປີ. ກໍນີ້ແຫຼະ ຄືຄັນບໍ່ເຜົາເນາະ ໂຕເຜົາຫັ້ນມັນເປັນໂຕດຳໆ ມັນຈະເປັນ ຊິວ່າຈັ່ງໃດ ມັນເປັນປຸຍນະ ເຮັດໃຫ້ແບບວ່າພືດມັນຍັງງາມຂຶ້ນເນາະ. ນີ້ແຫຼະເນາະ ອັນນີ້ກໍຄືທີ່ເຮົາເຜົາໄປແລ້ວກໍມັນງາມ ຈະງາມນີ້ ບໍ່ໃສ່ປຸຍ ບໍ່ໃສ່ເຄມີ ມີຫຍັງແຫຼະ ທຳມະຊາດເລີຍນີ້. ໂອ້ ໝາກບັກຫຼາຍ. ໂອເຄ ທຸກຄົນ ເຮົາຊິເກັບໝາກເຜັດກັບໄປກິນຢູ່ບ້ານກ່ອນເນາະ. ເກັບໝາກເຜັດແລ້ວກໍຊິໂລະ ຄືແຕ່ລະມື້ຕ້ອງໄດ້ມາ ຕ້ອງມີຜູ້ໜຶ່ງໄດ້ມານະ. ຄັນບໍ່ມາເບິ່ງນີ້ ເຮົາລ້ຽງຄວາຍ ລ້ຽງໄກ່ ລ້ຽງປາ ມີຫຍັງໄວ້ເດ້ ດຽວມັນຊິຫິວອາຫານ. ໂອເຄ ເກັບໝາກເຜັດກັນ. ດີໆ ດີໆ. ຫວັງວ່າເຮົາຊິໄດ້ຕົວແມ່ເນາະ ລູກກໍຊິອອກມາ ໜ້າຈະພຸ້ນແຫຼະ ປີໜ້າພຸ້ນແຫຼະ ປີໜ້າປະມານເດືອນເມສາ ເດືອນພຶດສະພາເນາະ ປະມານພຸ້ນແຫຼະຈຶ່ງຄອດອອກມາ. ເພາະວ່າຕາມທຳມະດາແລ້ວ ຕົວຄວາຍມັນຊິຕັ້ງທ້ອງປະມານ 12 ເດືອນ ຫຼືວ່າ 1 ປີເຕັມໆເລີຍພີ່ນ້ອງ. ດຽວລຸ້ນນຳກັນ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຫ້ອາຫານປາ ໃຫ້ອາຫານໄກ່ແລ້ວ ແລ້ວເຮົາກໍຊິກັບບ້ານເດີ. ພໍດີຝົນຕົກຫາເຊົ້າພີ່ນ້ອງ ນີ້ ຫວັງວ່າ FC ຊິບໍ່ຫາຍໄປໃສເນາະ ຊິຕິດຕາມກັນຕະຫຼອດໄປເດີ. ມື້ໃດວ່າງເຮົາກໍຊິເຮັດຄລິບໃຫ້ທຸກຄົນໄດ້ຮັບໄດ້ຊົມນຳກັນເດີທຸກຄົນ. ນີ້ແຫຼະ ຢ່າງທີ່ບອກໄປ ພາລະຫຼາຍ ເພາະສ້າງຄອບຄົວມາ ມີລູກມີເມຍມາ ພາລະຫຼາຍ ເຮົາກໍຊິບໍ່ສາມາດເຮັດໄດ້ແບບສິ່ງທີ່ແບບວ່າຕາມທີ່ເຮົາຕ້ອງການຫັ້ນນະ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ.